ສະບາຍດີເນາະ, ມື້ນີ້ເຮົາກໍຊິມາປັກຊຳອັນຕົ້ນດອກພຸດ ຕົ້ນດອກພຸດທະລັກສາ ມັນແບບ ມັນຄືດອກພຸດ ແຕ່ມັນບໍ່ແມ່ນດອກພຸດ ແບບຄ້າຍໆ ຄືຢ້ານແມ່ນຕະກຸນດຽວກັນຫັ້ນຕິເບາະ. ນີ້ເຮົາກໍຕັດຈັ່ງຊີ້ ຕັດເປັນກ້າງ ປະມານຄືບປາຍ ປັກລົງເລີຍ ປັກລົງດິນທີ່ເຮົາກຽມໄວ້ ປັກລົງ. ຫຼັງຈາກນັ້ນເຮົາກໍຫົດນ້ຳໃຫ້ມັນຊຸ່ມເນາະ. ໃຫ້ເຢັນລົງໜ້ອຍໜຶ່ງ. ຕຶບ ຕົວນີ້ກ້າງໃຫຍ່ແທ້. ຕຶບ ຢ້ານບໍ່ຂຶ້ນ. ຊິຂຶ້ນຢູ່ບໍ່ນີ້? ຈັກອັນລະ? ສອງ ສີ່ ຫົກ ເຈັດ ແປດ ເກົ້າ. 10. 11. 12. ໃບມັນຫຼົ່ນ ມັນກໍເລີຍບໍ່ມີໃບ.